ເອົາໄມ້ເກົ່າ ເກັບໄມ້ເກົ່າເຮັດ. ແມ່ນຫຍັງບາດນີ້? ຄາດບໍ່ ມັນຄາດບໍ່? ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນແລງໆ ພີ່ນ້ອງ. ບັນຍາກາດແດດກະຊິຢາກບົດໆ ແດ່ແລ້ວ. ມື້ນີ້ກະຢູ່ທາງເຮືອນພໍ່ຕູ້ຄູນພີ້ແຫຼະພີ່ນ້ອງ ນັ່ງຢູ່ເປເພິ່ນຢູ່ຮົ່ມພີ້ ມັນມີຮົ່ມມີເປນະ ເພິ່ນປັດເພິ່ນຫຍັງມັນແປນ ແລ້ວກະຄົນແກ່ນແຫຼະພີ່ນ້ອງ ໃຜກະຢາກມານັ່ງ. ໜຶ່ງໃນນັ້ນກະຄືບ່າວເກັ່ງແຫຼະ ມານັ່ງຢູ່ເປເພິ່ນ ມາກະພໍດີ ເພິ່ນກຳລັງເຮັດຕຽງຢູ່ພີ່ນ້ອງເອີຍ. ມາ ປິ່ນໃຫ້ເບິ່ງກ່ອນ. ສະບາຍດີ. ກຳລັງນັ່ງຄັກໆ ມັນຮ້ອນ ຢູ່ຍາກວ່າຊິໄດ້ນັ່ງ ໜາຈົນແຫຼກ. ເພິ່ນກຳລັງເຮັດຕຽງ ກຳລັງຕອກແປ້ນໃສ່ ມ່ອນແປ້ນເອົາໄມ້ດິ້ວເນາະ. ແມ່ນ ໂອ້ ພໍ່ເຖົ້າເພິ່ນກຳລັງເຮັດຕຽງ. ຄືເອົາແຈບຄັກແທ້. ເພິ່ນເລົາດິ້ວໄມ້ພໍ່ບ້ານໃສ່ໄດ້ພີ່ນ້ອງພຸ້ນ. ໄມ້ພໍ່ບ້ານມັນບາງໂພດ. ບາງໂພດບໍ່? ມັນບາງໂພດ. ໄມ້ ເອົາແລ້ວກົກມັນ ຢາກໄດ້ທັງເຫງົ້າມັນ. ເອີ ເຫງົ້າມັນ. ເພິ່ນໃຫ້ບໍ່ພໍ່ເຖົ້າ ໄມ້ພໍ່ບ້ານນີ້? ເອີ ງ່າຍຢູ່. ເອົາເຂົ້າທົ່ງບ່ອນນັ້ນ ນັ້ນລະບໍ່ໄດ້ ນັ້ນລຳໃຫຍ່ເດ້. ຈະໄປຕັດ ຄ່ຳມືດລະ ມືດແລ້ວກໍພາໄດ້ຂຶ້ນ. ບັດມັນມືດຄັກ ມັນ ໂອ້ ລົງຍາກແລ້ວບັດນີ້. ບໍ່ໄດ້ ໄດ້ໄມ້ທ່ອນໜຶ່ງກໍມາ ລົງມາແລ້ວກໍ ເພິ່ນວ່າຜີໄຫ້ຈະເພິ່ນ ໂອ້ ມັນບໍ່ໄດ້ຍິນ ຫູເລິກເດ້ ເພິ່ນໄດ້ຍິນ. ເອີ. ໃສ່ໄມ້ດິ້ວພີ່ນ້ອງ ຜີໄຫ້ຈະເພິ່ນ ເພິ່ນເອົາ ມັນຈັ່ງເຢັນ. ມາເພັດມັນຍັງເວົ້າໄດ້ ໂອ້ ບໍ່ໄດ້ຍິນ ຢູ່ ສະເພາະເພິ່ນຍັງຊິງໄປກ່ອນເນາະ ໄປກ່ອນ. ຍາມນັ້ນ ມັນໄດ້ຂໍໄມ້ເຂົາ ໄມ້ແຕ່ເກົ່າພຸ້ນໃດ໋ ຂໍໄມ້ບັກໃຫຍ່. ເອີ. ຍາມຜູ້ປູກໄມ້ ຍາມມັນຕາຍແລ້ວ ແຕ່ວ່າມັນຖາມແລ້ວ. ສ່ຳນີ້ມັນກໍບໍ່ໄດ້ຕ່ຳນະ ພໍດີເລີຍເນາະ. ຫົກເທົ່າໃດ ບ່ອນນັ້ນຫົກ. ພຸ້ນນະ ເພງ ເວົ້າແລ້ວກໍເພງເຮືອນຊິພຸ້ນລະ. ເອີ ດົງ ດົງ ດົງຕົວເທິງພຸ້ນ. ເອີ. ແຄ່ມັນລົງເລີຍ 11 ພຸ້ນນະ. ເອີ. ຫຍຸ້ນໆ ໄປທາງບ້ານຫ້າງ. ລາວໄປຕັດໄມ້ແລ້ວ ຕັດໄມ້ ລາວຄິດວ່າຜີລາວ ຜີໄຫ້ໃສ່ ຜີໄຫ້ ໄຫ້ໃສ່ຈະຕົກ ເຂົາເຈົ້າມັນໄດ້ຍິນ ຫູເລິກເດ້. ມັນໄດ້ຍິນ ຢູ່ປ່າ ມັນຊິງໄປກ່ອນແຫຼະ ມັນມືດໄປແລ້ວ. ມັນຫົກ ສຽງຫຍັງກໍລະແວງໄປເບິດແລ້ວ. ດຽວບໍ່ຄ່ຳຈະຕ້ອງໄປຖືໂຄມດ້ວຍນະ ໄປມືດແລ້ວ ງຸ້ມ ໂອ້ ຕະດົງ ພະຍາດ ແລ້ວໄມ້ທ່ອນດຽວນີ້ ເຈົ້າໄປວານ ບໍ່ແມ່ນ ວານນີ້ບໍ່? ມື້ຊືນນັ້ນ. ເອີ ມື້ກ່ອນ ວານນີ້ໄປຕັດທາງນີ້ ຕັດທາງນີ້ໄດ້. ວັນສິນຕິມື້ກ່ອນນະ ຕາຢ້ານເນາະ. ແລ້ວກໍໄປເອົາຫຼັກລະດາກະ ວານນີ້ກໍຊວນໄປນຳແລ້ວ ຢ້ານເດ້. ເອີ. ໂອ້ ຕາຍ ຊວນໄປນຳ ຕາມຢູ່ແຕ່ປ່າພຸ້ນນະ ໄມ້ຫຼັກລະດາພຸ້ນ. ແຕ່ເກົ່າມັນໄປຜູ້ດຽວໄດ້ໄດ໋. ໃສ່ຖີ່ໆ ນີ້ລະຢ້ານແລ້ວ ໃສ່ຖີ່ໆ ເລີຍພີ່ນ້ອງເອີຍ. ບາໂຕຕອກບໍ່? ບໍ່ໄດ້ບາເດ້ ຕອກທຸກອັນ. ແຕ່ກ່ອນມັນຢູ່ນີ້ ເຫຼັກຕະປູເພິ່ນກະ ເຫຼັກຕະປູເກົ່າ. ເກັບແຊ່ນ້ຳມັນໄວ້. ບໍ່ ອັນນີ້ຕົວໃໝ່ຢູ່ ໂຕ ຕົວເຫຼັກຕະປູຫຍັງ ເຫຼັກຕະປູຫົກບໍ່? ເຫຼັກເກົ່ານຳ ຕົວເກົ່ານັ້ນ ເຫຼັກຫ້າ ເຫຼັກຫົກ ຕົວໃໝ່ນຳ. ເຮັດຕຽງ. ຍາວຢາກຮອດ 2 ແມັດພຸ້ນນີ້ເນາະ. ແມັດປາຍໆ. ເອີ. ນີ້ທີ່ໄມ່ຮູ້. ມັນໜາ ຖືກຕົວໜາ. ເຢັນເດ້ ນອນຕຽງໄມ້ພໍ່ບ້ານ. ມັນຊິເຢັນກວ່າຕຽງໄມ້ທຳມະດາ. ພໍດີງາມເລີຍຊັ້ນນີ້. ເພິ່ນເອົາໄມ້ເກົ່າ ເກັບໄມ້ເກົ່າເຮັດ. ໄມ້ເກົ່າ ຄັນໄມ້ໃໝ່ໆນີ້ງາມເດ້. ໂອ້ຍ ເປັນ ຕໍ່ຄູ່ອັນ ຈັ່ງບໍ່ເດ້ງ. ຍັງຕ້ອງກ່ອນ ຕ້ອງຢູ່ກ່ອນ. ເລາະ ເລາະຢູ່. ມັນໜາກັບ ມາເຖິງຕົວໜາຊິໄດ້ເຊາະລົງແຫຼະ. ໄມ້ຖ້າມັນບໍ່ໜາ ຫຼືວ່າມັນຫຍັງ ມັນຢາກມອດຢາກເຈາະ ໄມ້ອ່ອນ. ໂອ້ ເຫັນຮັງເມັມບັກໃຫຍ່ວານນີ້ ກໍຢູ່ໃນກໍມັນ ກໍພາບ້ານນີ້ບໍ່? ເອີ ບັກໃຫຍ່ໜຶ່ງ. ບໍ່ໄດ້ເອົາບໍ່ຊະ? ກໍຖ້າເອົາກໍໄດ້ຢູ່ຫະ ມັນບໍ່ກ້າ ມັນຢູ່ໃນໂຫ ຢູ່ໃນກາງກໍ ຢື້ເອົາໄດ້ຢູ່ ຢື້ເອົາໄດ້ຢູ່ ຢື້ນະ. ເອົາໄດ້ບໍ່? ຢູ່ທາງໃດ? ທາງພີ້. ໄກບໍ່ແຫຼະ? ບໍ່ ບໍ່ໄກ ຢູ່ແຄມທາງຫັ້ນ ກົກບົກ ເລີຍເຫັນບໍ່ ໄປບ້ານກົກບົກນີ້. ເອີ ຄັນເອົາໄດ້ແລ້ວພາໄປເອົາ. ບໍ່ ເຮົາໄປຫາຂຸດຈິລໍ ຮັງບັກໃຫຍ່ມາຈຸ ຊ່ຳ ຢູ່ຊ່ຳອັນນັ້ນມາໝົດ ຮັງເມັມນະ. ໃຫຍ່ອີ່ຫຼີ ນ້ຳຄືລະລາຍແທ້. ເຮົາບໍ່ເຫັນບ່ອນມັນ ເຫັນກໍຢາກເບິ່ງຢູ່ ເປັນຕາເອົາໄດ້ຢູ່ບໍ່? ຂຶ້ນກໍໄປບ້ານນີ້ກໍມາຢູ່ກົງກໍຫຳ ໄມ້ຫ່າງໆແລ້ວ. ກົງກໍມັນຫ່າງ ເຮົາກໍພາຊິດທາງເອົາ. ເອີ ຈົກເອົາໄດ້ ເພິ່ນເອົາວ່ານີ້ບໍ່ໄດ້ເອົາ ຢ້ານມັນເດ້ ມັນຫຼາຍ ແມ່ມັນຫຼາຍເລີຍ. ໂອ້ຍ ມິ້ມເອົາງ່າຍຢູ່ດອກ ຄັນເຜິ້ງນີ້ ໂອ້ ຕ້ອງໃສ່ຊຸດຄັກໆແລ້ວເຜິ້ງ. ເຈ້ຍ ພວກເຂົາໄດ້ ເຂົາເອົາຕະວານນີ້ ຄິດຢ້ານມັນໄດ້ລະບໍ່ໄດ້ ຢ້ານມັນຕອດ ຢ້ານມັນຕອດນະ ມັນຈີ່ຜົມນະ ຈີ່ຜົມກໍໄດ້. ມິ້ມບໍ່ ຫຼືເຜິ້ງ? ຈີ່ມັນກໍພັນຜົມເຮົານີ້ແຫຼະ. ບໍ່ ຮັງບ່ອນເຈົ້າເຫັນນະ ມິ້ມຫຼືເຜິ້ງ? ບໍ່. ມິ້ມ ເຮົາເອົາ ເຮົາມາ ຍາມມາຢູ່ພີ້ກໍເອົາຫຼາຍຮັງລະມິ້ມນະ. ມິ້ມໃດ? ເອົາຫຼາຍຮັງລະ. ມິ້ມມັນບໍ່ປານໃດ ຕອນນັ້ນກໍໄປເອົາຢູ່ເດ້ເນາະ. ຖ້າເຜິ້ງນັ້ນ ໂອ້ ເຜິ້ງນະມັນຢາກຕອດຢາກໄລ່ເດ້. ເຜິ້ງແຫ້ງເກັກແລ້ວ. ເຮົາເອົາມື້ນາກາດ ເຮົາບັກໃຫຍ່ໜຶ່ງ. ແມ່ເຖົ້າລາວໄປໃສ ໄປອາບນ້ຳບໍ່? ໄປອາບນ້ຳເລີຍ ເອົາໄປໂຕນໜອງແລ້ວ. ພໍ່ເຖົ້າຜະລິດຕຽງ ໄມ້ພໍ່ບ້ານກະ ສ່ຳນີ້ກະແກ່ແລ້ວເນາະພໍ່ເຖົ້າ. ເຮັດຕຽງນີ້ມັນກະມອດບໍ່ກິນ ມອດບໍ່ກິນແລ້ວ. ແມ່ນຫຍັງບາດນີ້? ຄາດບໍ່? ມັນຄາດບໍ່? ຄາດບໍ່ ຫຼຸດ? ຫຼຸດບໍ່? ເຈັບບໍ່? ຫຼຸດ ຫຼຸດຄືໄດ໋. ຄັນເອົາ ໂອ້ ບາດນີ້ຄຸຈະພີ້ ບາດນີ້ມັນຫຼຸດ ຫຼຸດເລີຍ. ແມ່ເຖົ້າ ແມ່ເຖົ້າກໍຫາກໍມາແຕ່ອາບນ້ຳພໍດີ. ໂອ້ ຖ້າແມ່ເຖົ້າ ສະແດງວ່າຖ້າແມ່ເຖົ້າມາ. ແມ່ເຖົ້າມາຍ່າງມາຮອດກໍພໍດີ. ຕຽງພໍ່ເຖົ້ານີ້ຕຽງແຕງ ບໍ່ ແບບເຮົາຕີປັງຕີງມາເດ້ ແບບນີ້ໄດ໋. ເປ ໂອ້ຍ ເກາະໄວ້ຊື່ໆ ເຮົາຕີງເປັນໂພດ ແລ້ວມັນຫຼຸດ. ຫຼຸດໄດ໋ ຂາດ. ໂອ້ ເພິ່ນນັ່ງແລ້ວມັນຢາກແງນໆໄປພຸ້ນ ແລ້ວກໍເລີຍຫຼຸດ. ຫຼຸດ ມັນຂາດ. ໄດ້ຫາໃສ່ຕື່ມອີກແລ້ວສ່ຳນີ້. ພໍບໍ່ພໍ່ເຖົ້າເຈົ້າວ່າ? ໄມ້ເຈົ້ານີ້ ຈັກຍັງບໍ່ພໍ ບໍ່ພໍ. ພໍດີຄັກເນາະ. ເຮັດແລ້ວກະເຮັດມຸງນະ ຄັກແບບໄມ້ມັນເຢັນ. ເຮົານອນນະມັນເຢັນ. ປູຄັກໆນີ້ກໍປູຊາດແລ້ວກໍນອນໄດ້ເລີຍ. ຕໍ່ໄປນີ້ເນາະ ໜັງກຳພໍດີແຫຼະ. ມັນກໍຄືຊິບໍ່ຕ່ຳເນາະ ສ່ຳນີ້ພໍດີບໍ່? ບໍ່ຕ່ຳ ພໍດີສ່ຳນີ້. ພໍດີແລ້ວເນາະ ຢູ່ໄຜ່ສ່ຳນີ້. ເອົາໄປເຮັດທາງໜຶ່ງ ແລ້ວກໍໂຕະ ແລ້ວ ແລ້ວກໍ ໂອ້ຍ ບັດເຮົາໄປນະ ເຮົາກໍດິນມອກຮອງເອົາ ດິນບອກຮອງອີກ ຄັນຖືວ່າມັນຕ່ຳ. ມັນ ເຮົາໄດ້ສູງກໍດິນບອກຮອງຕີນມັນ. ແມ່ນ. ໂອ້ຍ ສູງພຽງບໍ່ຢູ່ໄຜ່ ພໍດີລະສ່ຳ. ເຄີຍເຫັນແຕ່ປາທອງແຕ່ເກົ່າ ແຕ່ເກີດມາບໍ່ເຄີຍ. ສ່ວນຫຼາຍຊຸມື້ນີ້ເພິ່ນບໍ່ໄດ້ຄ່ອຍຢູ່ກຳ ເຮົາໂລດບໍ່ເຫັນ. ແຕ່ເກົ່າປາທອງຫັ້ນນະ ເພິ່ນຢູ່ເພິ່ນກໍບໍ່ໄດ້ຄ່ອຍໄດ້ໃສ່ໄຜ່ດອກ ມີແຕ່ນັ່ງຢູ່ຊື່ໆ ແບບບໍ່ໄດ້ຄ່ອຍໄດ້ຢູ່ ອັນແບບຮ້ອນໆຫັ້ນນະ ນັ່ງກິນນ້ຳຮ້ອນ. ເອົາມານັ່ງຢູ່ຕາມຮົ່ມຫັ້ນລະກະ ໄດ້ລູກເຂົາເອົາໄປ ເອົາໄຟເຂົ້າໄປໃນໆນະພີ່ນ້ອງ ເຕັມ ຊ່ຳຊິອຸ່ນ ໄຫຼເລືອດໄຫຼລົມ. ຢູ່ຫຼາຍກະແບບຢູ່ຮ້ອນໆແຮງດີເລີຍ. ຖ້າອົດໄດ້ດີແລ້ວຢູ່. ຖ້າເຮົາບໍ່ຢູ່ກຳນີ້ບໍ່ໄດ້. ບໍ່ໜີແລ້ວ ນັ່ງຢູ່ຫັ້ນຈົນເສັ້ນບຶກ ນັ່ງກິນ ນັ່ງຂະເໝັນຍຸບໆ ແລ້ວອັນນີ້ກໍໂພງໝົດນັ້ນແຫຼະ. ບໍ່ຮູ້ມືພຽງເດ້ ຢ້ານ. ເວົ້າຂໍອະນຸຍາດກົດນີ້ກໍໂພງ ແລ້ວກໍເຮົາກໍເອັດຕົງໂພນ ແລ້ວກໍໄດ້ນັ່ງ ແລ້ວກໍນັ່ງບໍ່ໄດ້. ເພິ່ນເອົາໃບໜາດເນາະ ມາຮອງເນາະ. ໃບໜາດໃບເປົ້າ. ໃບໜາດນີ້ມັນດີໄດ໋. ອັນນີ້ຮອດມານັ່ງຢູ່ຫັ້ນໂອ້ ມັນຈະຕາຍແລ້ວ. ແມ່ເຖົ້າຈະຢູ່ກຳຈັກຄືນຈ້ະ? ອັນຜູ້ຢູ່ຕຳອິດ ຜູ້ທີສອງ ທິດ 10 ຄືນ. 14 ມື້ ຖືວ່າຄັກແລ້ວ. ປາດໂທ້ ຜູ້ທີສອງ ຢູ່ຜູ້ທີສອງລະທິດໜຶ່ງ. ຖ້າຢູ່ໄດ້ ມາຢູ່ໄຜ່ຕຳເຢັນເດ້ ສິນທຳ 3 ມື້ ໄດ້ 3 ມື້. ຢູ່ກຳຮ້ອນ ກຳຮ້ອນ 10 ກວ່າມື້ ປາດ ຈະຖືວ່າດົນລະ. ທຳມະດາ 8-9 ມື້ນີ້ກໍພໍແຮງລະ. ມັນກໍບໍ່ຢາກດີບ້ານເຮົາ. ຢູ່ລູກກົກຊິໂຍ 2 ທິດແລ້ວແຫຼະ ກິນນ້ຳຈົນອີ່ມແຫຼະ ມື້ນີ້ເກົ້າໝໍ້ເດ້. ເກົ້າໝໍ້ພຸ້ນມື້ໜຶ່ງນະ. ກິນໄດ້ໄດເນາະ. ເກົ້າໝໍ້. ປາດໂທ້. ຢາກຕາຍ. ກິນບໍ່ໄດ້. ອີ່ມໃນທ້ອງເຮົາກໍມັນຕັນ ແລ້ວກໍເຮົາໄປກິນລົງໄປກະກໍເວົ້າຢູ່. ແລ້ວກໍຢ່າໃຫ້ຢູ່ຮອດ 3 ທິດ ໂອ້ຍ ບໍ່ຮອດ ຢ່າໃຫ້ຮອດ. ແມ່ເຖົ້າຢູ່ຜູ້ທຳອິດກິນນ້ຳ ລົງຕະກະເຊິງເລີຍ. ເປັນເທົ່າໃດ ເກົ້າໝໍ້ພຸ້ນ. ສາມໝໍ້ນີ້ກໍພໍແຮງເນາະ ເກົ້າໝໍ້. ສາມໝໍ້ຈະເບິດຫຼືບໍ່? ໝໍ້ນັ້ນໄດ໋ ໝໍ້ດິນເຂົາ. ຫຼາຍຄົນແລ້ວ ເຂົາ 10 ຄົນ ພໍກໍຍັງ ຢູ່ກຳແຮງດີ ຢູ່ຫຼາຍກໍ 10 ຄົນໄດ໋. ປ້າ ແມ່ເຖົ້າໄດ້ຮອດ 10 ຄົນພຸ້ນ. 10 ຄົນ ເຂົາໄດ້ລູກ ຕາຍຫົກຄົນ ຍັງສີ່ຄົນ. ຕາຍສາມ ຍິງຜູ້ດຽວ. ແລ້ວກໍໄປໃຜໄປມັນ ເຂົາກໍຫາກິນເພາະເຂົາລະກະໄປຢູ່ໃນເຮືອນກໍງອກໆ ນີ້ກະຄືຕຸນນີ້ແຫຼະ ຫາກບໍ່ແມ່ນດອກ ແຊມກະຕຸນນະ ເວົ້າຢູ່ ແອນຢູ່ ເວົ້າ. ຳມະດາຢູ່ ຫາກມັນບໍ່ຢາກຢາໃຫ້ ມັນບໍ່ສູບມາ ມັນກໍອຶ້ງຕຶ້ງ ມັນບໍ່ເວົ້ານຳໃຜໄດ້. ຄຳບໍ່ສູບແລະແອ່ນ ຄົນກໍທຳມະດາ ແອ່ນພໍ່ແມ່ທຳມະດາ. ລາວຄັກແນ່. ເກືອບແລ້ວອີກດອກ ກາຍເຄິ່ງອີກດອກ. ຄືໄຟກໍແຫ້ວນຳ. ກະໃສ່ວິດຫົວວິດຫາງພຸ້ນ. ຢູ່ພຸ້ນກໍຈູດເຂົາ ຢູ່ພຸ້ນກໍພີ້ກໍເຂົາ ຢູ່ພີ້ກໍ ຢູ່ພີ້ກໍຈູດອັນນັ້ນ ຈູດກໍໄດ້ນອນເຝົ້າບໍ່ໄດ້ບໍ່? ແມ່ນ ນອນເຝົ້າ ນອນເຝົ້າແລ້ວຢ່າມາລຸກນະ. ຖ້າບໍ່ເຝົ້າກໍ ເສື້ອຖົງດຳມັນເຫັນບໍ່? ຕຽງ ຖົງເຫຼັກ ຄືຖົງດຳມັນເຫັນບໍ່? ເຫຼັກຫຍັງຊະໂຕນີ້ນະ? ເອີ ເຫຼັກຕະປູກຸບອັນນີ້ ອັນນີ້ເປັນເຫຼັກຕະປູກຸບ. ເຫຼັກຫຍັງຊະພໍ່ເຖົ້ານີ້ນະ? ເອີ ຢາກເຫຼັກໃຫຍ່ເນາະ ມັນເຫຼັກໃຫຍ່ກວ່າ. ຕຽງໄມ້ພໍ່ບ້ານ ຈາກອາກາດຫຼວງ. ເອົາໃຫ້ແລ້ວມື້ແລງບໍ່ພໍ່ເຖົ້າ? ຊິແລ້ວ ເບິ່ງໄປວ່າຊິແລ້ວຫຼືບໍ່ແລ້ວ. ມາໃສ່ບາດ ພາບັກຫຳໄປຊື້ອັນນັ້ນ. ເອີ ພໍເຫັນຢູ່ ຊື້ປູນ ຕຽງໃຫ້ຫຼານໃຊ້ຢູ່ກຳແຫຼະນີ້. ທຳມະດາມັນຖືກແທ້ນີ້ ໃຫ້ພໍ່ມັນລະເຮັດເນາະ. ໂອ້ຍ ຊິເປັນຫຍັງເດ້ ອັນນັ້ນເອີຍ. ເອີ ແຕ່ບໍ່ແມ່ນພໍ່ເຖົ້າ. ເອີ ເປັນຫຍັງ ເຫຼັກ ເຫຼັກໝົດແລ້ວ. ຊິເອົາເຫຼັກກຸບໃຫ້ບໍ່ໄດ້ເນາະ. ໄມ້ກໍຫາເກັບມາມັນບໍ່ໄດ້ ໄມ້. ຮ້ອນ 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 ໃຈຈະຂາດ ຮ້ອນອີ່ຫຼີເດີ ໄດ້ຈະປຸ້ມນ້ຳຢູ່. ທ່ຽວແຕ່ອາບນ້ຳໄດ້ ເຮົານະສອງເທື່ອສາມເທື່ອ ມັນຮ້ອນແຮງ. ຕາເວັນຕົກດິນແລ້ວຍັງຮ້ອນຢູ່. ເອົ້າ ທີ່ງໍຢູ່ວ່າຈະຖົມຖ່ານມື້ອື່ນ. ໂອ້ຍ ມື້ອື່ນບໍ່ຖົມຖ່ານ? ເອີ ມື້ອື່ນນີ້ແຫຼະ ແຕ່ເຊົ້າແລ້ວ ຫາປົດແຕ່ເຊົ້າແລ້ວກໍຖົມ ຖົມແລ້ວກໍໄດ້. ໂອ້ ແລ້ວແດດນີ້ເດ້ ເຮັດແຕ່ເຊົ້າ. ເອົ້າ ພໍ່ເຖົ້າ ລຸກແຕ່ເຊົ້າໆ ພວກ 7-8 ໂມງນີ້ກະເຮັດບໍ່ຢາກໄດ້ແລ້ວບັດນີ້ ຮ້ອນ. ເອົ້າ ນັ່ງໃສ່ພັດລົມແທ້ໆ ກໍຍັງເຫື່ອອອກ ຮ້ອນ. ພໍ່ເຖົ້າເພິ່ນເຮັດຕຽງພີ່ນ້ອງເອີຍ ກ້ອງກໍຢາກສັ່ນໆແດ່ ບໍ່ມີໄມ້ຕັ້ງກ້ອງພີ່ນ້ອງ ລືມ. ນ້ອງລາຕີ ຊິພາກັນໄປໃສບັດນີ້? ຍັງບໍ່ຮູ້ຊ້ຳ ຍັງບໍ່ຮູ້ຊ້ຳ ໜ້າດຳໆ. ພໍດີແວ່ມາເຕົາຖ່ານພີ່ນ້ອງ ກະຊິພາກັນກັບກ່ອນບັດນີ້. ມາພໍດີເຫັນພໍ່ເຖົ້າເພິ່ນເຮັດຕຽງ ກໍເລີຍແວ່ເບິ່ງເພິ່ນເຮັດຕຽງ. ທາງນັ້ນກະເຕົາຖ່ານເພິ່ນ ເພິ່ນຊິຖົມມື້ອື່ນເພິ່ນເວົ້າ ລຸກຫາພົດແຕ່ເຊົ້າ ມັນຮ້ອນ ເຮັດແຕ່ສາຍຫຼາຍກໍໄດ້. ເຕົາໃຫຍ່ເຕີບ ມານັ່ງທາງເຕົາຖ່ານພໍ່ເຖົ້າຄູນພີ້ແຫຼະພີ່ນ້ອງ. ທາງຫຼັງກໍຊິເປັນເຕົາຖ່ານຂອງເອື້ອຍນ້ອຍ ເພິ່ນກຳລັງເລີ່ມຂວັດແລ້ວ. ມື້ເຊົ້ານີ້ເພິ່ນກໍຂວັດຕັ້ງແຕ່ເຊົ້າໆພຸ້ນແຫຼະ. ເຕົາຖ່ານພໍ່ເຖົ້າ ມື້ອື່ນເພິ່ນຊິຖົມພີ່ນ້ອງ. ເພິ່ນກອງຄັກແທ້ໃດ໋. ບັດຂອງບ່າວເກັ່ງກັບນ້ອງລາຕີກອງແລ້ວວ່າ ມີແຕ່ຕໍໄມ້ຊີ້ສະລຸກສັງລັງຢູ່ ຂອງເພິ່ນແລ້ວເພິ່ນຕັດໃສ່ຄັກ. ຕັດເປັນທ່ອນສັ້ນໆ ເພິ່ນວ່າມື້ອື່ນຊິຖົມແຕ່ເຊົ້າ. ໂດຍ ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ມາເລາະເຕົາຖ່ານຄືເກົ່າມື້ນີ້ກໍໄດ້. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.